ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ ສະບາຍດີນະຈ້າ ປ້າລຸງເດ້ ທູເດ້ ທູ ບາຍ. ມານີ້ກິນເຂົ້າເດີພີ່ນ້ອງເດີ ກິນເຂົ້າກິນນ້ຳເດີ ກິນເຂົ້າເດີ. ແກະອອກບໍ່ໝົດເດີແມ່ເອີຍ. ແກະໃບຕອງອອກກ່ອນພີ່ນ້ອງ ໃບຕອງເຮົາບໍ່ໄດ້ທານ້ຳມັນເດ້ຊະ. ໂອ້ຍ ອົດເອົາ ອົດເອົາລູກເອີຍ ອົດເອົາ ລູກກໍຢາກເບບີ ເບບີ ເບບີ. ຫິວເຂົ້າແລ້ວ ບໍ່ກິນກະເຊົາ ມື້ເຊົ້າເອົາໄວ້ໃຫ້ມັນກິນນົມນະແມ່ ເອົາໄວ້ໃຫ້ມັນກິນນົມ. ບໍ່ໃຫ້ກິນນົມ ຄັນລາວກິນນົມລາວຊິບໍ່ກິນເຂົ້າ. ດີມາກເລີຍ ດີມາກ. ກິນນົມນຳກໍບໍ່ອີ່ມນຳແມ່ເນາະ ອີ່ມ ອີ່ມກໍອີ່ມເນາະ. ເອົາຈານນ້ອຍມາໃຫ້ນ້ອງອີກຈານໜຶ່ງລູກ. ນ້ອງບອນນະຕົ້ມໝີ່ກິນເດີພີ່ນ້ອງເດີ ໄປກິນເຂົ້າກັບຕົ້ມໝີ່ແລ້ວນ້ອງບອນນະ. ກິນເຂົ້າກິນຢາຫາບນ້ຳ ຈານເອົາມາ ຈານໃຫຍ່ກໍເອົາມາໂລດນີ້ເດແມ່. ຕຽມນ້ຳມາໃຫ້ນ້ອງນຳແດ່. ມື້ເຊົ້າແມ່ເອົາປາໄວ້ກະຕູ້ຢູ່ຊິງອັນນີ້ເອີຍແມ່ ໄກ່ມັນນີ້ ເຮົາກໍງົງນຳມັນຄືກັນ ມັນນີ້ແຕກ ເຮັດຈັ່ງໃດແຕກກະຕູ້ຊິງນີ້ ເມື່ອຍ ຈອກໄກ່ ຈັກມັນເຮັດໄດ້ຈັ່ງໃດ ເຮົາກໍບໍ່ຮູ້ນຳມັນ. ບ່າວເຕ້ກະພັກວຽກມື້ນີ້ພີ່ນ້ອງເອີຍ ຈັກກິນເອງລູກ ຈັກກິນເອງ. ມັນເຮັດແຕກກະຕູ້ບ່ອນນີ້ເອີຍແມ່ ໄກ່. ເອົາເປັກນ້ຳມາໃຫ້ນ້ອງເລີຍລູກ. ໄດ້ບໍ່ໄດ້ ຕົ້ມກິນເດ້. ຄືບໍ່ກິນບັດນີ້ ກິນບໍ່? ກິນ ໄປກິນແມ່ນະ. ດຽວອັນ FC ກໍຢາກໃຫ້ຊື້ເປັນອັນຂວດເປັນອີ່ຫຍັງເນາະ ພລາສຕິກກໍມີຢູ່ພີ່ນ້ອງເອີຍ. ໂອນຊື້ມາຢູ່ ຍຸງ ກໍກິນນ້ຳເບິດ. ບໍ່ ຈົນໝົດ. ບໍ່ວ່າກິນຄຳດຽວ ສອງຄຳ. ກິນແມ່ລູກ ກິນແມ່ນີ້ ກິນນຳນ້ອງນີ້ ຄັນເຈົ້າຢາກນະ. ບໍ່ໄດ້ໃຫ້ອີ່ມ ກໍຈະກິນ ກິນຕົ້ມໝີ່ສອງຫ່ອ ຕອນເພນ ຄົນແຊບກິນ. ຕົ້ມປາກໍຍັງຢູ່ພີ່ນ້ອງເອີຍ. ກິນບໍ່ ຈະເອົາມາໃຫ້ ນີ້. ມາ ມາໄປ ແມ່ຊິກິນໄປ. ບໍ່ອຸ່ນແມ່ນ້ອຍ. ເຮັດຄຳນ້ອຍໆ ເອົາ ບໍ່ເຮັດຄຳໃຫຍ່ພີ່ນ້ອງເອີຍ. ລູກຂ້ອຍຄັນຄຳໃຫຍ່ລາວກິນຍາກ ເອົາໂຕ. ເອົາເຂົ້າໄປແປັບດຽວເປັນອຸ່ນເລີຍ ເອົາເຂົ້າໄປແປັບດຽວເປັນອຸ່ນ. ອຸ່ນແລ້ວໄຟອັນນີ້. ໂອ້ຍ ລ້າງໝໍ້ຄ້າງອະລູກ. ນີ້ແມ່ ຄັນເຈົ້າບໍ່ເຊື່ອ ເຈົ້າກໍບໍ່ຮູ້ວ່າອຸ່ນ ບໍ່ອຸ່ນແລ້ວ. ຖ່າຍໝາ ວິໆໆ ອະ. ຫຼານກິນປາແຊບ. ຊື້ໝີ່ມາໄວ້ 10 ຫ່ໍ ມາໄວ້ໃຫ້ນ້ອງບອນພີ່ນ້ອງ. ມັນມັກກິນໝີ່ຢູ່ນ້ອງບອນ ແຕ່ວ່າສຳລັບອ້ນແຫຼະ ບໍ່ຢາກໃຫ້ກິນຫຼາຍໝີ່ ນານໆກິນທີພີ່ນ້ອງ ດົນໆກິນເທື່ອໜຶ່ງ. ເຮົາກໍບໍ່ມັກປານໃດນຳໝີ່. ເທແກງ ເທລົງໂລດລູກ ປາ ມັນຮ້ອນ ມາໃຫ້ແມ່ ແມ່ຊິກິນ. ເຈົ້າມັນກໍອຸ່ນຮ້ອນໆ ອຸ່ນຮ້ອນໆ ເຮົາກໍ ເອົາໂຕອັນ ຄັນຊິເວົ້າມື້ວານນີ້ໄຂ່ກໍແມ່ນພີ່ນ້ອງເອີຍ ມີ FC ເພິ່ນຄອມເມັນມາເນາະ ຕາມທີ່ເພິ່ນອ່ານນະ ບໍ່ແມ່ນຊິໃຫ້ກິນຕາມເທີນະ ກິນຕາມໝໍ. ອ້ນນີ້ໄປຊື້ຢານີ້ ທ່ານໝໍເປັນຄົນຈັດຢາໃຫ້ເດີພີ່ນ້ອງເດີ ບໍ່ແມ່ນວ່າອ້ນນີ້ຊິໄປຊື້ສີຊົວ. ຢ່າເຮັດລູກຫັ້ນເດ. ເຮົາໄປຊື້ຢາຖາມ ລູກບໍ່ສະບາຍ ເປັນ ມີນ້ຳມູກ ມີເສມຫະບໍ່ ເຂົາຖາມ. ເວລາໄອມີອັນຂີ້ຈະເລະ ມີຂີ້ຄາກ ຂີ້ຄາກ ບາດນີ້ເຮົາກໍອະທິບາຍໃຫ້ເພິ່ນ ເພິ່ນກໍຈັດມາໃຫ້ເຮົາ ເພິ່ນຈັດມາໃຫ້ອັນສາມຢ່າງ ສີ່ຢ່າງ ຜູ້ຢານະ. ເພິ່ນວ່າຖ້ານ້ອງເປັນແບບວ່າຕັນດັງແຮງ ເປັນຫຍັງແຮງກະ ທຸກ 5 ຊົ່ວໂມງພີ່ນ້ອງ. 5 ຊົ່ວໂມງ ຈຶ່ງໃຫ້ກິນ ຕອນເຊົ້າ ຕອນເພນ ຕອນແລງໃຫ້ກິນເລີຍ ເພິ່ນບອກ. ຫົວໄຟບໍ່ມີເນາະ ຫຼືວ່າສາກອອກ ຮູ້ສາກອອກ ບໍ່ມີຢູ່ ຫຼືວ່າສາກອອກ ສາກອອກ. ລອງພື້ນກໍໄດ້ແລ້ວ ດິນຫັກຕົວນີ້ລະ ດິນແຕກ ດິນແຕກ. ສາມກະໄດ້ ເຕົານະໝອດໄປຫຼາຍເຕົານະ ເຕົານັ້ນໝອດດັງແລ້ວ ເຈົ້າເອົາສາມເຕົາຍັງມາໃສ່ເຕົານີ້ ເອົາສາມ. ເຜີບໍ່ໄດ້ນີ້ ເຮົາເຮັດຫັ້ນເຮັດນີ້ເຜີນີ້ ນີ້ອັດປະຕູ ປະຕູຫັ້ນ ຕ້ອງອັດໃຫ້ມັນແຈບເດີ ຄັນອັດທາງເທິງແຈບ ທາງລຸ່ມມັນເປັນຫັ້ນນະ ນ້ອງມັນລອດອອກໄດ້ ມັນຄານອອກໄດ້ນີ້ ທາງເທິງ ທາງເທິງ ມັນສະຫຼາດແລ້ວ ທາງເທິງນະມັນບໍ່ແຈບ ທາງເທິງນະ ທາງລຸ່ມນະແຈບ ຢ່າມັນ ມັນເປັນອັນນັ້ນນະ ຢ່າມັນ ຄັນແມ່ນທາງລຸ່ມພະ ນ້ອງມັນລອດອອກໄດ້ພີ່ນ້ອງນີ້ນະ ຂໍໂທດເນາະ. ກິນລູກ ກິນເຂົ້າ ກິນຢາ ແມ່ສາດນ້ຳໃຫ້ ຕື່ນມາແລ້ວກະໄຫ້ ຢາກໃສ່ເກີບ ໄຫ້ຢາກອາບນ້ຳພີ່ນ້ອງເອີຍ ໄຫ້ຢາກອອກນອກ ບໍ່ສະບາຍ ເຮົາບໍ່ຢາກອາບໃຫ້ຫຼາຍ ມື້ວານນີ້ອາບໄປສອງເທື່ອສາມເທື່ອ. ຕົວນີ້ພໍດີບໍ່ແມ່? ພໍດີຕິ ໃຈເຢັນລູກເອີຍ ນີ້ ເຈົ້າອີ່ມໝີ່ບໍ່ລູກ? ໂອ້ຍ ອີ່ມ ນີ້ໃສ່ບ່ວງ ຕົ້ມປາ ແຊບ. ບ່າວເຕ້ວ່າຊິອອກມາ ຕອນແລງບໍ່ ຫຼືວ່າຕອນເຊົ້າ? ອອກມາມື້ນີ້ນະ ຕອນແລງບໍ່? ຕອນເຊົ້ານີ້ ມື້ອື່ນກໍບໍ່ໄປ ບໍ່ໄດ້ພັກສອງມື້ ຮຽນໄດ້ສີ່ມື້ແລ້ວນີ້ ທຳໄມເນາະ? ມື້ອື່ນກໍພັກນະ ເອົາ ເຕີ ວານໄຂ້ ບໍ່ຢາກກິນເຂົ້າປານໃດພີ່ນ້ອງ ໄຂ້ກິນປົກກະຕິນີ້ ດົນຕີມາໃຫ້ຈານ ໃສ່ຈານໃຫ້ໝົດໃນຈານ ໝົດເອົາໂຕະ ຜ້າອ້ອມນ້ອງ ເຫັນບໍ່ ຜ້າອ້ອມ ເຫັນບໍ່ ສີຂາວ ສະຫຼັ່ນ ສະຫຼັ່ນ ໄປສະຫຼັ່ນໄກໆ ນີ້ລູກ ນີ້ ໃນບ່ວງນີ້ ນີ້. ອ້ອມ ໂອ້ຍ ຊັກບໍ່ອອກເລີຍ ໄດ້ ຊັກແລ້ວ ແມ່ນີ້ແຫຼະຊັກ ຄືອ້ອມນີ້ວ່າມີສີ່ອັນ ໄປຈະໝົດນະ ໃນກະຕ່າ ແມ່ພັກມ້ຽນເມື່ອວານນີ້ ບໍ່ ກໍບໍ່ເຫັນ ສີ່ອັນ ຕົນມາ ຕົນມາເນາະ ສາມອັນພຸ້ນ. ກິນນັ້ນແຫຼະ ປ້ອນນ້ອງກ່ອນ ເອົາປີບນ້ຳໃຫ້ນ້ອງລູກ ນ້ຳໝົດ ເກັບບ່ວງໃຫ້ນ້ອງນະ. ເອົາອອກເລີຍເດີ ບ່ວງນີ້ຖິ້ມເດີ ເອົາຕົວໃໝ່ມາໃຫ້ນ້ອງເດີ. ລ້າງເລີຍບໍ່ແມ່? ບໍ່ ເອົາຕົວໃໝ່ໂລດ ເພາະວ່າໝາເລຍແຫຼະ ເອົາໄປໄວ້ລ້າງ. ມັນກໍຈະແຈກ ຈະເອົາຫຍັງມາກິນນຳແມ່ນ້ອງໝາ. ເອົາປາທູອອກມາໄວ້ລູກໄວ້ ເອົາປາທູອອກມາແລ້ວໃສ່ໝໍ້ນ້ອຍຫະ ສອງໂຕປາທູຫະ ຕົ້ມເຂົ້າໃຫ້ໝາ. ໝໍ້ນ້ອຍ ຫຼືວ່າໃສ່ໝໍ້ ບໍ່ໃສ່ກໍໄດ້. ເດ້ ໝໍ້ນ້ອຍ ເຫັນບໍ່ ກວກໃນກະຕ່າ. ຕາ. ເອົາດິ ຢາກຫຼິ້ນແລ້ວ ບໍ່ໄດ້ກິນແລ້ວ ຢາກຫຼິ້ນແລ້ວພີ່ນ້ອງ ໄປກ່ອນເດີພີ່ນ້ອງເດີ. ໝໍ້ໃນກະຕ່າ ເຈົ້າເຫັນບໍ່ ໝໍ້ນ້ອຍ ບໍ່ ແລ່ນໄປແມ່ຍັງເຫັນໝໍ້ນ້ອຍໃນກະຕ່າເດ້ ໝໍ້ນ້ອຍນີ້ກະຊາມເຕັງໄວ້ຢູ່. ເອົາແຊ່ນ້ຳກ່ອນປາທູຫະ ຕົ້ມໃສ່ໝໍ້ສອງໂຕໃຫ້ໝານ້ອຍຫະ. ເອົາໝໍ້ໃສ່ບໍ່ ຫຼືວ່າເອົາແຊ່ບໍ່? ແຊ່ໃນສະອັນນັ້ນແຫຼະ ເຈົ້າກໍຫາແນວອັນນັ້ນມາອັດໄວ້ ແນວເທິງໆ ເຫັນບໍ່? ແນວເທິງໆ ເຫັນບໍ່? ແນວອັດອັນນັ້ນຫະ ອັນເທິງໆ ຫັ້ນເດ້ ແມ່ແນມໄປກໍຍັງເຫັນພູພະນັກພຸ້ນ ແນວອັດນະ ແນວອັດນ້ຳນະ ແມ່ແນມໄປເທິງໆ ພຸ້ນ ເທິງພະນັກພີ້ ພະນັກ ເຫັນບໍ່ ພະນັກ ລຽນກັນສະປາບຢູ່. ເອົາລູກມາກິນເຂົ້າ ຊິໄປໃສໝໍນີ້? ນີ້ນ້ຳ ກິນນ້ຳນີ້. ອັດແລ້ວ ອັດແລ້ວກໍເອົາປາທູລົງ. ມັນແລ້ວຈຶ່ງອັນນັ້ນເອົາ ມັນເປື່ອຍ ແກະເອົາ ແກະໃສ່ໝໍ້ສອງໂຕ ແລ້ວກໍເປັ່ງນ້ຳໃສ່ ແລ້ວມາຄ້າງໃສ່ເກືອແປ້ງນົວ ເກືອໜ້ອຍໜຶ່ງ ເກືອໜ້ອຍໜຶ່ງກໍໄດ້ດອກ ໃຫ້ມັນກິນ. ມື້ວານແມ່ຕົ້ມມັນບໍ່ກິນ ມື້ວານນີ້. ຈັກຊິເຮັດຈັ່ງໃດ? ບໍ່ແມ່ນວ່າເຮົາລ້ຽງບໍ່ໄດ້ດອກພີ່ນ້ອງ ເຮົາລ້ຽງໄດ້ຢູ່ ແຕ່ວ່າເຮົາຮູ້ສຶກວ່າມັນເປັນຫຍັງ ມັນຄືບໍ່ກິນເຂົ້າກິນນ້ຳ ມັນເຫງົາ ມັນຫງອຍ. ອົນກໍເລີຍວ່າ ເອົາໄປໃຫ້ຜູ້ໃດລ້ຽງກະ ມັນກະຊິເຫງົາຄືເກົ່າ ໃນຄວາມຄິດຂອງອົນນະນະ. ກໍຊິໄປໃຫ້ແມ່ນ້ອຍລ້ຽງ ມັນກະຊິເຫງົາຄືເກົ່າຫັ້ນແຫຼະ ເພາະວ່າມັນຢູ່ນຳກັນສອງໂຕ ແລ້ວມັນແຍກກັນ ແລ້ວມັນເຫງົາ. ນອກຈາກໄປສົ່ງຍ່ານ້ອງບອນຄືນນະພີ່ນ້ອງເນາະ ກໍຄ່ອຍລ້ຽງໄປນີ້ແຫຼະພີ່ນ້ອງເອີຍ. ເຮັດແນວໃດຊະ ເຮົາກະບາງທີກໍຕົ້ມໄຂ່ພີ່ນ້ອງ ຕົ້ມໄຂ່ ໄຂ່ຕົ້ມສອງໜ່ວຍ ເອົາໂຕ້ກິນໜ່ວຍໜຶ່ງ ສະລາວຄັ້ນໃສ່ກັບເຂົ້ານີ້ໃຫ້ໝາກິນນະນະ ມັນກໍຍັງບໍ່ກິນ. ຕົ້ມເຂົ້າໃສ່ປາທູໃຫ້ກິນກໍຍັງບໍ່ກິນ ແລ້ວເຮັດແນວໃດລະພີ່ນ້ອງ ບາດນີ້? ຈ່າວນ້ຳແກງໃສ່ກັບແກງປາ ໃສ່ກັບອັນອີ່ຫຍັງ ນ້ຳຕົ້ມອຶ່ງ ມັນກໍຍັງບໍ່ກິນຢູ່ ແລ້ວຊິເອົາໄປສົ່ງຍ່ານ້ອງບອນພີ່ນ້ອງ. ອີ່ຕົນມັນດີກວ່າປະມັນຕາຍ. ບາຍ ເອົາໄປກ່ອນເດີພີ່ນ້ອງເດີ ຄລິບນີ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ ບາຍບາຍ. ສູ້ເດ້ ສູ້ ສູ້ ບາຍ. ເຮັດຄື